ໂດຍ. ມື້ນີ້ເຮົາຕອບກັນໄດ້ ຈື່ ໄດ້. ນ້ຳເປັນຫຍັງ? ອາຈານນ້ອງຂໍຕອບ. ນ້ຳເປັນທາດທີ່ບໍ່ມີສີ, ບໍ່ມີກິ່ນ ແລະ ບໍ່ມີລົດຊາດ. ແລ້ວ ໄດ້ອາຈານ. ເອົາ ມີນ້ອງໃດຕ່າງບໍ່? ບໍ່ຕ່າງ. ບົດທີ 19. ເຮັດເລີຍ ເຮັດເລີຍ. ມີຕົວຕໍ່ ອາຊີບ ອາຊີບລະ ເອີ ເກັ່ງນະ. ອາຊິດປະກອບດ້ວຍທາດໄຮໂດຣເຈນ ແລະ ອາໂຕມຂອງເຄົ້າອາຊິດ. ແລະ ເຄົ້າຂອງທາດອາຊິດ. ແລະ ເຄົ້າອາຊິດ ແລ້ວ ດາດຳ ນ້ອງໄດ້ຕັ້ງບໍ່? ບໍ່ມີ. ບໍ່ມີ. ອາຊິດເນາະ ແມ່ນທາດ ແມ່ນຫຍັງເນາະ ໄຮໂດຣເຈນ ແລະ ເຄົ້າອາຊິດຂອງ ເອົາ ຂຽນເອົານຳກັນເດີ. ໂດຍ. ເຈົ້າຂຽນແລ້ວເຈົ້າກໍທວນເດ້. ໂດຍ. ເອົາແລ້ວບໍ່? ແລ້ວ. ຢ່າຫຼິ້ນໂທລະສັບລະ. ອາຈານຍຶດໂທລະສັບໄປ. ມາຮຽນເດ້. ອັນຊົນເຜົ່າບໍ່ມັກຫຼິ້ນນະ. ອາຊິດ ອີອົນບວກຂອງຮີໂດຣເຊນ. ຂອງຮີໂດຣເຊນ. ສອງແມ່ນພາກສ່ວນທີ່ມາຈາກ ບໍ່ມີ. ຂໍ້ທີສອງເນາະ ອາຊິດປະກອບມີຈາກພາກສ່ວນ ສ່ວນທີສອງ ພາກສ່ວນເນາະ ຄືພາກສ່ວນຈາກອີອົນບວກຂອງຮີໂດຣເຊນ ແລະ ພາກສ່ວນຈາກອີອົນລົບຂອງເກົາອາຊິດ. ພີ່ນ້ອງໃດຈະມາຍົກຕົວຢ່າງຂອງອີອົນບວກ ແລະ ອີອົນລົບຂອງຮີໂດຣເຊນ ແລະ ເກົາອາຊິດບໍ່? ນາງບົວ ມາຍົກຕົວຢ່າງຂອງຮີໂດຣເຊນ ແລະ ເກົາອາຊິດບໍ່? ເຫັນແຕ່ກີ້ມາໃນທີ່ຄືລອງຊາບຕອນຜູ້ໜັງສື. ແທ້ຫວາ ເທ່ເດ້ ບໍ່ໄດ້ໂລຫຼິ້ນເດ້. ມັນນີ້ເຄີຍໝໍເຈີ ໝໍສີ່ ໝໍສີ່ ເດີ. ສຸຍິງໄປແມ່ ສຸຍິງ ເກົາຫຼັງ. ອະທິບາຍ ຍົກຕົວຢ່າງເນາະ ເອີ້ນວ່າມີຢູ່ອີອົນບວກກັບອີອົນລົບນະ ອີອົນບວກຂອງທາດຮີໂດຣເຊນ ຕົວນີ້ນະ ອີອົນບວກ ບໍ່ແມ່ນຕົວນີ້ ແລ້ວອີອົນລົບຂອງເກົາອາຊິດ ເກົາອາຊິດຕົວນີ້ ອ່ານວ່າ ຊູເລີເນາະ ມາຈາກກັບຮີໂດ ແລ້ວບວກໜຶ່ງກັບລົບສອງ ມາຈາກຢ່າງດຽວ ໄດ້ຢູ່ສອງແມ່ນບໍ່? ແລ້ວສອງໄປຈັບກັບຮີໂດຕົວນີ້ ຢູ່ໃນສອງຕົວນີ້ ແລ້ວບວກໜຶ່ງຕົວນີ້ໄປຈັບກັບເກົາຕົວນີ້ ຈຶ່ງໄດ້ໜຶ່ງ ແຕ່ວ່າບໍ່ຂຽນໜຶ່ງແລ້ວ ຂຽນແຕ່ຕົວນີ້ໄດ້ບໍ່? ໄດ້ ເອົາຕົວນີ້ເນາະ. ເປັນຈັ່ງໃດ ເຂົ້າໃຈບໍ່? ເຂົ້າ ກໍຄືສົງໄສຜູ້ໃດ. ຊື່ເດີ ກໍຄືເຮົາເອົາມາຍົກຕົວຢ່າງໃຫ້ເຫັນຄືຢູ່ນີ້ນະ. ພວງໄດ້ບໍ່? ໄດ້ບໍ່? ເອົາຢູ່ກະດານນີ້ ຢູ່ ໂດຍ. ແລ້ວ. ບໍ່ມີ. ໄດ້. ອາຈານນ້ອງຂໍຕອບ. ອາຊິດແມ່ນທາດປະສົມໜຶ່ງ ຊຶ່ງໃນໂມເລກຸນຂອງມັນປະກອບດ້ວຍໜຶ່ງ ຫຼື ຫຼາຍອາໂຕມຮີໂດຣເຊນ ແລະ ເຄົ້າອາຊິດ. ແລ້ວ ເອົາ ມີເລື່ອງໃດຕ່າງບໍ່? ບໍ່ຕ່າງ.